ຈົ້າມາເກັບປາຊ່ວຍລາວບໍ່? ຮະ? ເຈົ້າມາເກັບປາຊ່ວຍລາວບໍ່? ໂອ້ ມາເກັບປາຊ່ວຍອາຍະເພິ່ນ ພີ່ນ້ອງເອີຍ. ເພາະວ່າຊາວບ້ານເພິ່ນຫາຊ້ອນກຸ້ງຊ້ອນປາຢູ່ຕາມອັນນີ້ແຄມເຊ ພີ່ນ້ອງເນາະ. ໂອ້ ໂຕ ວິຖີຊີວິດຂອງເພິ່ນ ບໍ່ແມ່ນທຳມະດາ ພີ່ນ້ອງເອີຍ. ຫາປາຍາມຟ້າຍາມຝົນ ຝົນຕົກເນາະ. ຫຼັງຈາກຝົນຕົກ ເຊົາຝົນຕົກແລ້ວ ເພິ່ນກໍລົງມາຊ້ອນຢູ່ແຄມເຊ ພີ່ນ້ອງ. ໄດ້ຫຼາຍບໍ່? ສາມໂຕ. ໂອ້ ພຸ້ນນະ ຊາວບ້ານເພິ່ນມາຊ້ອນກຸ້ງຊ້ອນໜ້ຽວ ພີ່ນ້ອງ ພີ່ນ້ອງເອີຍ. ເບິ່ງ ເບິ່ງເດີ. ໂຕ ພີ່ນ້ອງ ຊາວບ້ານເພິ່ນກຳລັງມາ ລົງມາປະມານ 10-20 ນາທີ ກໍໄດ້ຫຼາຍເຕີບ ພີ່ນ້ອງ. ມີແຕ່ປູແຕ່ປາ ພີ່ນ້ອງ. ເບິ່ງ ຂ້ອຍເບິ່ງປາເຈົ້າໄດ້ຫຼາຍຢູ່ບໍ່? ມຶງຂໍເບິ່ງໄດ້ຍະ. ໂຕ ພີ່ນ້ອງເອີຍ ປາບັກຫຼາຍໆ ພີ່ນ້ອງ. ໂອ້ ເພິ່ນຫາຊ້ອນບໍ່ທຳມະດາ ພີ່ນ້ອງ. ເອົາ ຂອບໃຈ ຂອບໃຈ ເກັບຢູ່ ໄດ້ຫຼາຍເນາະ. ເກັບປາ ໄດ້ແລ້ວ ເຈີ ເຈີ. ລົງທາງລຸ່ມກໍໄດ້ເນາະ ອາຍະ. ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ມາພົບພໍ້ຂອງຊ່ອງຢູທູບຂອງບ່າວເທັນມາຄືເກົ່າເຈົ້າເດີມ ພີ່ນ້ອງເນາະ. ວ່າມື້ນີ້ມາເບິ່ງນ້ຳເຊລະນອງວ່າມັນຊິຂຶ້ນຫຼາຍສ່ຳໃດເນາະ ເພາະວ່າປີນີ້ປີສຸດທ້າຍຂອງນ້ຳ ບ່ອນເຂົາເຈົ້າເຮັດຂົວ ຫຼືວ່າບ່ອນເຂົາເຈົ້າເຮັດຂົວໄມ້ໄຜ່ເນາະ ຢູ່ໃນເຂດເມືອງນອງ ກໍຍາວທີ່ສຸດແມ່ນຂົວໄມ້ໄຜ່ຢູ່ແກ້ງອາລ່ອງນີ້ ພີ່ນ້ອງເອີຍ. ເພາະວ່າຊ່ວງນີ້ຊ່ວງລະດູຝົນເນາະ ກໍເລີຍນ້ຳກໍຂຶ້ນມາຫຼາຍ ແລ້ວກະຫ້ວຍຮ່ອງໜອງບຶງກໍຊິຫຼາຍ ປູປາກໍໄດ້ຫຼາຍ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມື້ນີ້ກໍມາຮອດຈອດເຖິງແຄມເຊລະນອງແລ້ວເນາະ ບ່ອນທີ່ເຂົາເຈົ້າເຮັດຂົວໄມ້ໄຜ່ ພີ່ນ້ອງເອີຍ. ມາເບິ່ງຂົວໄມ້ໄຜ່ເນາະ ເພາະວ່າປີນີ້ປີສຸດທ້າຍເນາະ ເພາະວ່າຂົວໄມ້ໄຜ່ອາດຈະ ອັນນັ້ນ ຈັກຊິໄປໝົດແລ້ວເນາະ ເພາະວ່ານ້ຳເຊກໍຂຶ້ນຫຼາຍ ພີ່ນ້ອງເອີຍເນາະ. ເພາະວ່າປີນີ້ປີສຸດທ້າຍຂອງການເຮັດຂົວພໍເນາະ ເພາະວ່າມີຂົວສະໝັງ ຫຼືວ່າຂົວທີ່ເຂົາເຈົ້າເຮັດຢູ່ທາງລຸ່ມເນາະ ຂົວທີ່ເຂົາເຮັດເຈົ້າຂົວປີຕົງນີ້ ພີ່ນ້ອງເອີຍເນາະ. ຕໍ່ໄປອາດຈະບໍ່ໄດ້ນຳໃຊ້ໜຶ່ງເນາະ ພີ່ນ້ອງເນາະ. ນີ້ພີ່ນ້ອງ ແຄມເຊລະນອງກັບ ປາໂທ້ ໂອ້ ນ້ຳກໍຂຶ້ນຫຼາຍ ພີ່ນ້ອງ ໂອ້ ພີ່ນ້ອງເອີຍ ໂອ້ ຢູ່ທາງລຸ່ມອາດຈະມີຫີນຈັງເນາະ ຫຼາຍໆ ເພາະວ່າບ່ອນນີ້ກໍບ່ອນລ້ຽງ ບ່ອນແຫຼ່ງທ່ອງທ່ຽວ ພີ່ນ້ອງເອີຍເນາະ. ທຸກໆປີ ແຕ່ເກົ່າຍັງບໍ່ມີຂົວຫີນ ຫຼືວ່າຂົວຊີເມັນ ເຂົາເຈົ້າອາດຈະໃຊ້ຂົວໂຕນີ້ ພີ່ນ້ອງເນາະ. ມາປັດຈຸບັນນີ້ ປີນີ້ອາດຈະບໍ່ມີຂົວ ປີສຸດທ້າຍ ທ້າຍສຸດຂອງຂົວໄມ້ໄຜ່ ພີ່ນ້ອງ. ພີ່ນ້ອງ ຊາວບ້ານກໍຫາຢູ່ຫາກິນເນາະ ບ່າວໄກ່ຄົນທຳມາຫາກິນກໍມາຖ້າເລີຍ ພີ່ນ້ອງ ມາກັບທີມງານ ພີ່ນ້ອງ ແລ້ວກໍເພິ່ນກໍມາກັບຄອບຄົວເພິ່ນແດ່ເນາະ. ອາກາດໃຫ້ເວົ້າ ພີ່ນ້ອງເອີຍ ເຢັນ. ເອົາ ຍັງກັບໄປຕິດຕາມເບິ່ງ ທາງພາບພຸ້ນອາດຈະແມ່ນບ່ອນບ້ານເຂົາ ພີ່ນ້ອງເອີຍເນາະ. ຊາວບ້ານແກ້ງອາລ່ອງ ພີ່ນ້ອງເອີຍ ເພິ່ນກໍມາຫາຢູ່ຫາກິນ ຫາປູຫາປາ ພີ່ນ້ອງເນາະ ຕາມແຄມເຊນີ້ເນາະ ພີ່ນ້ອງ. ອາກາດຍາມແລງ ພີ່ນ້ອງເອີຍ ສົດໃສ. ພຸ້ນໄປຂຸດໄປເລີຍ ພີ່ນ້ອງ ສົດເບິ່ງພຸ້ນ ມັນຂຸດໄປເຄິ່ງໜຶ່ງ. ນີ້ເລີຍ ແຄມເຊລະນອງ ພີ່ນ້ອງເອີຍ. ສວຍສົດງົດງາມທຸກໆປີເນາະ ຫຼືວ່າປີໃໝ່ ຫຼືວ່າວັນສົງການເນາະ ເພິ່ນອາດຈະມາຫຼິ້ນຢູ່ບ່ອນນີ້ ພີ່ນ້ອງເອີຍເນາະ. ບ່ອນແຫຼ່ງທ່ອງທ່ຽວກໍງາມໆ. ເຂດທາງນັ້ນມັນອາດຈະຂາດແລ້ວ ຂົວ ຈະໄປບໍ່ໄດ້ແລ້ວ ພີ່ນ້ອງເອີຍ. ຖ້າຈະໄປຕ້ອງໃຊ້ເຮືອໄປ ພີ່ນ້ອງ ຫຼືວ່າເຮືອຈັກ ເຮືອພາຍເນາະ. ຊາວບ້ານເພິ່ນຫາກົບຫາກິນຢູ່. ໄດ້ຫຼາຍບໍ່ຍະ? ບໍ່. ເບິດອາກາແກ. ເປີດມານະ ເປີດກັບຍາວ. ຊາວບ້ານເພິ່ນຫາປູຫາປາ ພີ່ນ້ອງ ຫາກົບຫາກິນຢູ່ຕາມແຄມເຊລະນອງ ພີ່ນ້ອງ. ທາງລຸ່ມອາດຈະແມ່ນຂົວໄມ້ ຂົວເຫຼັກເນາະ ຫຼືວ່າຂົວສະມັງເນາະ ເພາະວ່າເຂົາເຈົ້າເຮັດ ເຮົາກໍແລ້ວປີນີ້ ພີ່ນ້ອງເອີຍເນາະ ເພາະວ່າເພິ່ນກໍເປີດເປັນທາງການແລ້ວ ພີ່ນ້ອງ ໄປມາສະດວກແລ້ວ. ຕໍ່ໄປອາດຈະບໍ່ມີຂົວໄມ້ນີ້ ພີ່ນ້ອງ ຂົວໄມ້ ພີ່ນ້ອງເອີຍ ອັນຫຼຸດຂາດໄປແລ້ວ ພີ່ນ້ອງ. ປີຕໍ່ໄປອາດຈະບໍ່ມີໜຶ່ງ ພີ່ນ້ອງເອີຍ ປີສຸດທ້າຍທ້າຍສຸດຂອງຂົວໃນບ້ານ ໝູ່ບ້ານເນາະ ເພາະວ່າທຸກໆປີເຂົາເຈົ້າເຮັດເນາະ ຍາມນີ້ເປັນນ້ຳຂຶ້ນ ນ້ຳຂຶ້ນຫຼາຍແລ້ວອາດຈະບໍ່ມີ ພີ່ນ້ອງ ມັນຈະໄປໝົດ ຫຼືວ່າຂາດ ພີ່ນ້ອງເອີຍ. ນີ້ແຫຼະ ມາເບິ່ງຕົວຈິງນີ້ແຫຼະວ່າມັນຊິເປັນຈັ່ງໃດ ນີ້ ພີ່ນ້ອງເອີຍ. ຂ້າມໄປບ້ານແກ້ງອາລ່ອງ ພີ່ນ້ອງ ທີມງານເພິ່ນນັ່ງຢືນຖ້າຈໍລໍຢູ່ ພີ່ນ້ອງເອີຍ ເພາະວ່າມື້ນີ້ມາສອງຄົນເນາະ ບ່າວຜູ້ໄທເພິ່ນກໍຕິດທຸລະ ກໍເລີຍບໍ່ໄດ້ມາ. ນ້ຳຈະແຫ້ງເດ້ພີ່ນ້ອງ ທຸກໆປີນ້ຳຕ້ອງເປັນແບບນີ້ເດ້ເນາະ ເດືອນ 6 ເດືອນ 7 ຝົນກໍຫຼາຍໆ. ພີ່ນ້ອງ ເບິ່ງນ້ຳເປັນຕາຢ້ານ ພີ່ນ້ອງເອີຍເນາະ ຫ້ວຍຮ່ອງໜອງບຶງ. ບ່າວໄກ່ຄືເພິ່ນມາຫາກິນ ເພິ່ນມາຖ້າແລ້ວ ພີ່ນ້ອງ ເພາະວ່າແຕ່ເກົ່າອາດຈະມີບ່ອນຫາຢູ່ຫາກິນ ພີ່ນ້ອງ ແຕ່ວ່ານ້ຳຂຶ້ນມາແຮງ ກໍເລີຍບໍ່ໄດ້ໄປ ໄປກໍບໍ່ກ້າໄປເນາະ ເພາະວ່າມັນສ່ຽງ ພີ່ນ້ອງເອີຍ. ອາກາດຍາມແລງໆ ຕ້ອງແບບນີ້ ພີ່ນ້ອງເອີຍ ເປັນສາຍເຊລະນອງ. ສະບາຍດີຄືເກົ່າ ເຈົ້າເດີມ. ເຈົ້າມາຮອດໄວເນາະ. ໂອ້ ຂ້ອຍກໍໄລ່ກົ້ນເຈົ້າມາແຫຼະ. ແມ່ນ ຂ້ອຍຝັນເຫັນເຈົ້າມາແລ້ວ ຂ້ອຍກໍເລີຍມາ. ຍັງຄື ມັນຊິລຸບໍ່? ຍັງບໍ່ຮູ້ວ່າມັນຊິໄປມື້ໃດນີ້ ຍັງບໍ່ຮູ້ພີ່ນ້ອງເນາະ. ມາເບິ່ງຕົວຈິງເນາະ ຂົວໄມ້ວ່າມັນຊິໄປໝົດຫຼືບໍ່ເບິດ. ຖ້າຝົນຂຶ້ນມາແຮງອາດຈະມີໄປເບິດພີ່ນ້ອງເອີຍ. ນີ້ພີ່ນ້ອງ ບ່ອນຂຸດບ່ອນຂາດເນາະ ຫຼືວ່າບ່ອນທີ່ນ້ຳເອົາໄປພີ່ນ້ອງເອີຍເນາະ ອາດຈະເປັນແບບນີ້ພີ່ນ້ອງ. ນີ້ສາເຫດຂອງຂົວລຸ ຍ້ອນນ້ຳມາແຮງ ຫຼືວ່ານ້ຳຂຶ້ນຫຼາຍພີ່ນ້ອງເອີຍເນາະ. ອັນນີ້ແມ່ນແຄມເຊລະນອງ ຫຼືວ່າເຊລະນອງ ເມືອງນອງພີ່ນ້ອງເອີຍ. ອາກາດຄັກໆ ຍາມແລງໆ ພີ່ນ້ອງ. ຫວານ ທາງເທິງຈະເປັນໝູ່ບ້ານ ບ້ານນອງເນາະ ບ້ານນອງເມືອງນອງ ພີ່ນ້ອງເອີຍ. ລົງມາກະຈະເປັນບ້ານອາລ່ອງເນາະ ຫຼືວ່າບ່ອນທີ່ເຈົ້າເຮັດຄົວ ພີ່ນ້ອງເອີຍ. ທາງລຸ່ມອາດຈະ ຕິດຈອດກັບບ້ານຕະກໍ ພີ່ນ້ອງເອີຍ. ພຸ້ນ ຢູ່ທາງລຸ່ມອາດຈະມີຂົວຫີນນະ ພີ່ນ້ອງເນາະ ເພາະວ່າມື້ນີ້ມາເບິ່ງຂົວໃໝ່ວ່າມັນຊິຂາດແທ້ຫຼືບໍ່ ມາເບິ່ງຕົວຈິງກໍຂາດອີ່ຫຼີ ພີ່ນ້ອງເອີຍເນາະ. ເບິ່ງນ້ຳເປັນຕາຢ້ານເນາະ ເພາະວ່າມັນກະແຮງ ພີ່ນ້ອງເນາະ. ຢູ່ທາງພຸ້ນອາດຈະມີຄົນ ຫຼືວ່າຊາວບ້ານເນາະ ລົງມາຫາກົບຫາກິນຕາມແຄມເຊລະນອງ ພີ່ນ້ອງເນາະ. ເພາະວ່າທຸກໆປີເນາະ ຕ້ອງມີນ້ຳຂຶ້ນຕະຫຼອດ ເພາະວ່າເຂົາເຈົ້າເຮັດທຸກປີເນາະ ເພາະວ່າປີຊິມາອາດຈະມີ ຫຼືບໍ່ມີຍັງບໍ່ຮູ້ເນາະ ເພາະວ່າແມ່ນຊາວບ້ານເພິ່ນເປັນຜູ້ເຮັດເນາະ ເຂົາເຈົ້າເຮັດ ຫຼືວ່າສາມັກຄີກັນ ສີ່ ຫ້າ ຫົກໝູ່ບ້ານເນາະ ທີ່ມາເຮັດຂົວແຕ່ລະປີເນາະ ແຕ່ປີຊິມາອາດຈະມີບໍ່ ຫຼືບໍ່ມີ ເຮົາກໍລໍລຸ້ນ ຫຼືວ່າລອງເບິ່ງເນາະ ປີໜ້າ ປີຕໍ່ໄປເພິ່ນຊິເຮັດຫຼືບໍ່ ບໍ່ຮູ້ຄືກັນເນາະ. ປູປາກໍອາດຈະຫຼາຍເຕີບເນາະ ເພາະວ່າຊາວບ້ານເພິ່ນຈະມາເລາະຕຶກແຮ່ແຊ່ມອງແດ່ພີ່ນ້ອງເນາະ. ອາກາດຍາມແລງໆເນາະ ການດຳລົງຊີວິດເພິ່ນກໍຕ້ອງຫາປູຫາປາຕາມຫ້ວຍຕາມຮ່ອງ ຫຼືວ່າຕາມແຄມເຊພີ່ນ້ອງເນາະ. ພີ່ນ້ອງ ມາເບິ່ງຫ້ວຍຮ່ອງໜອງບຶງງາມໆເນາະ. ພາກັນມາຮອດຕະກີ້ລະ ຈຸເພິ່ນພາກັນມາຮອດຕະກີ້ລະ. ເອີ ລາວມາພີ້ ໄອ້ຕົງ ເອີ ລາວຢູ່ ລາວງົງ ເອີ ເອົ້າ ຄືຢູ່ ເອີ ຄ່ອຍລົງມາແລ້ວລາວກໍເບິ່ງ ບໍ່. ປີໜ້າອາດຈະບໍ່ໄດ້ໜຶ່ງແລ້ວນີ້ ນັ້ນແຫຼະ. ມາເບິ່ງຊາວບ້ານເພິ່ນຫາກິນພີ່ນ້ອງເອີຍ ຕາມແຄມເຊ ກໍມີຊາວບ້ານເພິ່ນມາຫາກິນ ປູປາກໍຫຼາຍໆ ພໍພຸ້ນພີ່ນ້ອງເອີຍ ພຸ້ນ ພີ່ນ້ອງ. ເຈົ້າມາເກັບປາຊ່ອຍລາວບໍ່? ຮະ? ເຈົ້າມາເກັບປາຊ່ອຍລາວບໍ່? ໂອ້ ມາເກັບປາຊ່ອຍອາຍະເພິ່ນ ພີ່ນ້ອງເອີຍ. ເພາະວ່າຊາວບ້ານເພິ່ນຫາຊ້ອນກຸ້ງຊ້ອນປາຢູ່ຕາມອັນນີ້ແຄມເຊ ພີ່ນ້ອງເນາະ. ໂອ້ ປາໂທ້ ວິຖີຊີວິດຂອງເພິ່ນບໍ່ແມ່ນທຳມະດາ ພີ່ນ້ອງເອີຍ. ຫາປາຍາມຟ້າຍາມຝົນ ຝົນຕົກເນາະ. ຫຼັງຈາກຝົນຕົກ ເຊົາຝົນຕົກແລ້ວ ເພິ່ນກໍລົງມາຊ້ອນຢູ່ແຄມເຊ ພີ່ນ້ອງ. ໄດ້ຫຼາຍບໍ່? ສາມໂຕ. ໂອ້ ພຸ້ນເນາະ ຊາວບ້ານເພິ່ນມາຊ້ອນກຸ້ງຊ້ອນໜ້ຽວ ພີ່ນ້ອງ ພີ່ນ້ອງເອີຍ. ເບິ່ງປາເຈົ້າຫຼາຍຢູ່ບໍ່? ເບິ່ງ ເບິ່ງເດີ. ໂຕ ພີ່ນ້ອງ ຊາວບ້ານເພິ່ນກຳລັງມາ ລົງມາປະມານ 10-20 ນາທີກໍໄດ້ຫຼາຍເຕີບ ພີ່ນ້ອງ. ມີແຕ່ປູແຕ່ປາ ພີ່ນ້ອງ. ທາງພຸ້ນກໍຈະແມ່ນຄົວ ພີ່ນ້ອງເນາະ. ນ້ຳກໍເຢັນໆ ພີ່ນ້ອງ ປາກໍເຢັນ. ຊາວບ້ານ ຫຼາຍບໍ່ຂອງລາວ? ຫຼາຍ ຫຼາຍນ້ຳ ພີ່ນ້ອງເອີຍ. ແຕ່ກີ້ບ່ອນນີ້ມັນຈະມີບ່ອນຫຼິ້ນເນາະ ຫຼືວ່າບ່ອນເຂົາເຈົ້າລົງມາຊົມວິວ ຫຼືວ່າມານັ່ງຫຼິ້ນເນາະ ມາກິນອັນນ່າ ເປັບຊີບໍ່ ຫຼືວ່ານ້ຳເຢັນໆເນາະ ພາກັນແຊວຢູ່. ແຕ່ວ່າຊ່ວງນີ້ແມ່ນຊ່ວງລະດູຝົນ ອາດຈະບໍ່ມີບ່ອນນັ່ງແລ້ວ ພີ່ນ້ອງເອີຍເນາະ. ມີແຕ່ນ້ຳ. ເບິ່ງ ຂ້ອຍເບິ່ງປາເຈົ້າໄດ້ຫຼາຍຢູ່ບໍ່? ມຶງຂໍເບິ່ງໄດ້ຍະ. ໂຕ ພີ່ນ້ອງເອີຍ ປາບັກຫຼາຍໆ ພີ່ນ້ອງ. ໂອ້ ເພິ່ນຫາຊ້ອນມັນທຳມະດາ ພີ່ນ້ອງ. ເອົາ ຂອບໃຈ ຂອບໃຈ ເຮັດຢູ່ ໄດ້ຫຼາຍເນາະ. ເຫັນປາ ໄດ້ແລ້ວ ເຈີ ເຈີ ເຈີ. ລົງທາງລຸ່ມກໍໄດ້ເນາະ ອາຍະ. ຊາວບ້ານເພິ່ນຫາປາ ພີ່ນ້ອງ ເພິ່ນວ່າຍັງບໍ່ເມື່ອຍ ຫາເທົ່າໃດເຫັນຫຼາຍເທົ່ານັ້ນ ພີ່ນ້ອງ. ບັນຍາກາດເປັນທຳມະດາ ພີ່ນ້ອງ ຕາມ່ວນເນາະ. ນີ້ຫຼາຍໆຢູ່. ບັນຍາກາດຢ້ຽມໆແຈ່ມໃສຕອນແລງ ພີ່ນ້ອງ ຄືວ່າ ເພິ່ນຫາປາ ພີ່ນ້ອງເອີຍ ງົມເອົາພ້ອມເນາະ ເອົາມືງົມເອົາ ແລ້ວກະເອົາຂວດມາໃສ່ສະວິງ ພີ່ນ້ອງເອີຍເນາະ ເພິ່ນໃຊ້ສະວິງເນາະ ວິທີຫາປາເພິ່ນ ເພາະວ່າຢາກເອົາມອງກໍບໍ່ໄດ້ ເພາະວ່ານ້ຳແຮງ ພີ່ນ້ອງເອີຍ ຕ້ອງໃຊ້ສະວິງ ຫຼືວ່າຊ້ອນເອົາເນາະ ໃຊ້ມຸ້ງກໍບໍ່ໄດ້ ຕ້ອງວິທີນີ້ເນາະ ການຫາປາ. ບາງບ້ານກໍອາດຈະແຕກຕ່າງກັນວິທີເຄື່ອງມືຫາປາ ພີ່ນ້ອງເອີຍເນາະ ບາງຄົນກໍເອົາແຫ ບາງຄົນກໍເອົາເບັດສັງເນາະ ແຕ່ວ່າທາງພີ້ຕ້ອງໃຊ້ສະວິງເນາະ.